ໃນວັນທີ 28 ພະຈິກ 2025 ໜ່ວຍພັກຮາກຖານກົມງົບປະມານແຫ່ງລັດ ໄດ້ເປີດກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂຶ້ນຢ່າງເປັນທາງການ, ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ພູວົງ ກິດຕະວົງ ກຳມະການປະຈຳພັກກະຊວງ, ປະທານກວດກາພັກ, ຮອງລັດຖະມົນຕີກະຊວງການເງິນ, ສະຫາຍ ອຸບັນ ສຸພິດາ ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ສະຫາຍ ໜູເຊີຍ ພົມສີຈັນ ເລຂາໜ່ວຍພັກຮາກຖານກົມງົບປະມານແຫ່ງລັດ, ມີຄະນະໜ່ວຍພັກຮາກຖານ, ສະມາຊິກພັກພາຍໃນໜ່ວຍພັກ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານຮ່າງບົດລາຍງານການເມືອງ, ແຜນພັດທະນາຂະແໜງງົບປະມານ ແລະ ບົດສຳຫຼວດການນຳພາລວມ ເພື່ອເປັນການຢັ້ງຢືນຄືນເຖິງຜົນງານການເຄື່ອນໄຫວໃນໄລຍະ 5 ປີຜ່ານມາ, ທັງເປັນການຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍພັກໃນໄລຍະ 5 ປີຜ່ານມາ 2021 ຫາ 2025 ຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ພ້ອມດຽວກັນນັ້ນກໍໄດ້ກຳນົດທິດທາງຄາດໝາຍສູ້ຊົນ ແລະ ມາດຕະການວຽກງານຈຸດສຸມໃນແຕ່ລະດ້ານໃນ 5 ປີຕໍ່ໜ້າ, ປີ 2026 ຫາ 2030 ທີ່ເປັນສິ່ງທ້າທາຍພໍສົມຄວນ. ພ້ອມກັນນັ້ນ, ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຂອງບັນດາສະຫາຍສະມາຊິກພັກພາຍໃນໜ່ວຍພັກ ເພື່ອເຮັດໃຫ້ຮ່າງບົດລາຍງານການເມືອງ, ແຜນພັດທະນາຂະແໜງງົບປະມານ ແລະ ບົດສຳຫຼວດການນຳພາລວມ ມີເນື້ອໃນຄົບຖ້ວນ ແລະ ຖືກຕ້ອງກັບການຈັດຕັ້ງປະຕິບັດຕົວຈິງ, ທັງເປັນການຢັ້ງຢືນເຖິງຜົນງານທີ່ຍາດມາໄດ້ໃນໄລຍະຜ່ານມາ. ຈາກນັ້ນ, ບັນດາສະຫາຍສະມາຊິກພັກທີ່ເຂົ້າຮ່ວມກອງປະຊຸມ ຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາເລຂາໜ່ວຍພັກຮາກຖານ, ຮອງເລຂາໜ່ວຍພັກ ແລະ ຄະນະໜ່ວຍພັກຮາກຖານຂອງກົມງົບປະມານແຫ່ງລັດຊຸດໃໝ່ ແລະ ຜ່ານກອງປະຊຸມຄັ້ງປະຖົມມະລຶກ ສາມາດເລືອກໄດ້ບັນດາສະຫາຍດັ່ງນີ້: ສະຫາຍ ໜູເຊີຍ ພົມສີຈັນ ເປັນເລຂາໜ່ວຍພັກຮາກຖານກົມງົບປະມານແຫ່ງລັດ, ສະຫາຍ ສຸພາວັນ ພັນທະວິໄລ ເປັນຮອງເລຂາໜ່ວຍພັກ ທັງເປັນປະທານກວດກາພັກ, ສະຫາຍ ນາງ ວຽງຄອນ ຈິນດາວົງ ເປັນກຳມະການໜ່ວຍພັກ ທັງເປັນຮອງປະທານກວດກາໜ່ວຍພັກ, ສະຫາຍ ສຸຂີວັນ ດວງດີ ເປັນກຳມະການໜ່ວຍພັກ, ສະຫາຍ ປະລິນຍາເອກ ສຸວັນຄຳ ຊຸມພົນພັກດີ ເປັນກຳມະການໜ່ວຍພັກ. ໂອກາດດັ່ງກ່າວ, ສະຫາຍ ພູວົງ ກິດຕະວົງ ໄດ້ໃຫ້ກຽດໂອ້ລົມຕໍ່ໜ່ວຍພັກກົມງົບປະມານແຫ່ງລັດ ເພື່ອເປັນທິດເຍືອງທາງໃນການປັບປຸງວຽກງານນຳພາຊີ້ນຳຂອງໜ່ວຍພັກຮາກຖານກົມງົບປະມານແຫ່ງລັດໃນຕໍ່ໜ້າ, ໂດຍໄດ້ເນັ້ນໃຫ້ຄະນະໜ່ວຍພັກ, ສະມາຊິກພັກ ຕ້ອງໄດ້ພ້ອມກັນຕັດສິນໃຈແກ້ໄຂ, ປັບປຸງ, ປ່ຽນແປງ ເພື່ອສ້າງບາດກ້າວປ່ຽນແປງໃໝ່ຂອງໜ່ວຍພັກໃຫ້ມີການພັດທະນາຂຶ້ນເລື້ອຍໆ, ໃຫ້ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງວຽກງານໃນໄລຍະໃໝ່, ເພື່ອສືບຕໍ່ເສີມຂະຫຍາຍຜົນງານທີ່ສ້າງມາໄດ້ ແລະ ພ້ອມທັງແກ້ໄຂຈຸດອ່ອນ, ຂໍ້ຄົງຄ້າງຂອງການນຳພາໃນໄລຍະຜ່ານມາ, ສ້າງໃຫ້ໜ່ວຍພັກເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ຮູ້ນຳພາຮອບດ້ານ ຕາມທິດທາງທີ່ໜ່ວຍພັກໄດ້ວາງຄາດໝາຍໄວ້. ພ້ອມນັ້ນ, ສະຫາຍຍັງໄດ້ເນັ້ນໃຫ້ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງນີ້ ໃຫ້ຮີບຮ້ອນນຳເອົາທິດທາງແຜນການທີ່ກຳນົດໄວ້ໃນມະຕິກອງປະຊຸມ ຜັນຂະຫຍາຍເປັນແຜນວຽກ, ແຜນງານ ແລະ ແບ່ງຄວາມຮັບຜິດຊອບໃນຄະນະພັກ, ສະມາຊິກພັກຢ່າງຈະແຈ້ງ. ຄະນະໜ່ວຍພັກຕ້ອງເປັນເຈົ້າການນຳພາປະຕິບັດ ແລະ ກວດກາຕິດຕາມຢ່າງເປັນປົກກະຕິ ແລະ ຕໍ່ເນື່ອງກັບບັນດາໜ້າວຽກທີ່ມອບໝາຍໃຫ້ສະມາຊິກພັກແຕ່ລະສະຫາຍ ເພື່ອເຮັດໃຫ້ການປະຕິບັດໜ້າທີ່ສຳເລັດຕາມຄາດໝາຍທີ່ວາງໄວ້.